ທ່ານຜູ້ຊົມ, ປັດຈຸບັນເຫັນວ່າຫຼາຍຄົນໃນສັງຄົມໄດ້ຫັນມາເອົາໃຈໃສ່ເບິ່ງແຍງສຸຂະພາບຮ່າງກາຍຫຼາຍຂຶ້ນ. ໃນນັ້ນກໍແມ່ນເວົ້າລວມເຖິງອາຫານການກິນ, ກໍຄືການບໍລິໂພກໃນຊີວິດປະຈຳວັນ, ເຊິ່ງກໍເປັນຜົນດີຕໍ່ການດຳເນີນທຸລະກິດປູກຜັກຕົ້ນອ່ອນປອດສານພິດເພື່ອສຸຂະພາບ ຂອງທ່ານນາງ ພອນສະຫວັນ ສິມມະໄລວົງ ທີ່ສັງຄົມໃຫ້ການຍອມຮັບ ແລະ ຂະຫຍາຍຕົວໄດ້ຢ່າງໄວວາ, ເຊິ່ງເພິ່ນໄດ້ລິເລີ່ມດຳເນີນທຸລະກິດນີ້ເປັນຜູ້ທຳອິດໃນລາວ, ເນື່ອງຈາກມີຄວາມມັກຮັກໃນການປູກຕົ້ນໄມ້ເປັນແຮງຜັກດັນ, ຈຶ່ງໄດ້ມີການສຶກສາຮຽນຮູ້ຂໍ້ມູນຕ່າງໆດ້ວຍຕົນເອງ. ຈາກນັ້ນຈຶ່ງໄດ້ມີການທົດລອງປູກຜັກຕົ້ນອ່ອນໃນປີ 2010. ໂດຍເບື້ອງຕົ້ນແມ່ນໄດ້ປູກໃນຈຳນວນໜ້ອຍ, ໝູນໃຊ້ເຂົ້າໃນການບໍລິໂພກຂອງຄອບຄົວ ແລະ ເຫັນວ່າໄດ້ຮັບຜົນດີ, ຈຶ່ງຂະຫຍາຍປູກເພື່ອຈຳໜ່າຍນັບແຕ່ປີ 2011 ເປັນຕົ້ນມາ. ຕົກມາໃນປີ 2013 ກໍໄດ້ຮັບການຢັ້ງຢືນເປັນຜັກກະສິກຳສະອາດ, ປອດສານພິດ, ເຊິ່ງມີລູກຄ້ານັບມື້ນັບຫຼາຍຂຶ້ນ. ມາຮອດປັດຈຸບັນກໍມີຫຼາຍກວ່າ 10 ແນວພັນ ແລະ ຍັງຈະໄດ້ຂະຫຍາຍຕື່ມ, ໂດຍປູກແບບງ່າຍດາຍ ພຽງແຕ່ໃຫ້ຄວາມເອົາໃຈໃສ່ບົວລະບັດ, ໃຊ້ໄລຍະເວລາປູກພຽງ 7 ວັນກໍສາມາດຕັດອອກຈຳໜ່າຍໄດ້. ຂ້າພະເຈົ້າຊື່ ພອນສະຫວັນ ສິມມະໄລວົງ, ແຕ່ວ່າປັດຈຸບັນນີ້ກໍເປັນພະນັກງານຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ແຕ່ວ່າຖືວ່າພະນັກງານນີ້ກໍເປັນອາຊີບຫຼັກຂອງເຮົາເນາະ, ຖືວ່າເຮົາເຂົ້າເຮັດວຽກກໍໄດ້ປະມານ 16 ປີ. ແຕ່ວ່າຍ້ອນອາໄສວ່າຄວາມມັກຮັກໃນການປູກຕົ້ນໄມ້ເນາະ, ຖືວ່າມັກເປັນຊີວິດຈິດໃຈພຸ້ນແຫຼະ, ກໍເລີຍກ່ອນໜ້ານີ້ກໍໄດ້ເຮັດທຸລະກິດທີ່ກ່ຽວກັບການໃຫ້ເຊົ່າຕົ້ນໄມ້ປະດັບມາແລ້ວ. ແລະ ຫຼັງຈາກນັ້ນເຫັນວ່າປະເທດຊາດບ້ານເມືອງເນາະ ກໍມີການພັດທະນາຫຼາຍ ແລ້ວກໍຄົນເຮົາກໍຫັນມາໃສ່ໃຈສຸຂະພາບຫຼາຍ, ກໍເລີຍວ່າໄດ້ຫາອາຊີບເສີມໃຫ້ຕົວເອງ, ກໍໂດຍທີ່ວ່າຊອກຜະລິດຕະພັນທີ່ວ່າເປັນຜະລິດຕະພັນເພື່ອສຸຂະພາບ. ແຕ່ວ່າໃນການລິເລີ່ມຂອງຂ້າພະເຈົ້າກໍຍ້ອນວ່າອາໄສມັກຮັກຕົ້ນໄມ້ເນາະ, ກໍເລີຍຊອກຂໍ້ມູນກ່ຽວກັບການປູກຕົ້ນໄມ້ທີ່ວ່າມັນມີສ່ວນໃນການບຳລຸງສຸຂະພາບໃຫ້ຄົນເຮົາຫັ້ນ. ການລິເລີ່ມຂອງພວກເຮົາກໍແມ່ນວ່າ ເຮົາຈະສຶກສາຂໍ້ມູນຢູ່ໃນອິນເຕີເນັດ ແລ້ວກໍບັນດາເອກະສານຕ່າງໆ ແລະ ໃນນັ້ນກໍໄດ້ໄປທັດສະນະຢູ່ປະເທດທີ່ວ່າເພິ່ນເຮັດຜັກປະເພດພວກນີ້, ກໍໂດຍສະເພາະແມ່ນກໍໄດ້ໄປທັດສະນະຢູ່ເກົາຫຼີເນາະ ແລ້ວກໍຫວຽດນາມ ແລ້ວກໍອີກບາງປະເທດຈຳນວນໜຶ່ງທີ່ວ່າເຂົາເຈົ້າໃຊ້ຜັກປະເພດພວກນີ້ຫັ້ນນະ. ກໍເລີຍວ່າເກີດມີແນວຄວາມຄິດວ່າ ຄັນເຮົາມາປູກຢູ່ບ້ານເຮົາຈະປູກໄດ້ຄືແນວໃດ? ກໍເລີຍໄດ້ມີການທົດລອງເລີ່ມແຕ່ປີ 2010 ໄດ້ທົດລອງປູກເນາະ ໃນເບື້ອງຕົ້ນ. ໃນເບື້ອງຕົ້ນປູກກໍຖືວ່າເຮົາກໍປູກເພື່ອຮັບໃຊ້ຄົນພາຍໃນຄອບຄົວເຮົາ. ຜ່ານຈາກຂໍ້ມູນທີ່ວ່າເຮົາໄດ້ສຶກສາເນາະ, ຖືວ່າໃນລະຫວ່າງ 5 ຫາ 7 ວັນ ຖືວ່າເປັນຊ່ວງທີ່ມັນມີວິຕາມິນຫຼາຍ. ຖ້າວ່າທຽບໃສ່ກັບຜັກທົ່ວໄປກໍປະມານ 5 ເທົ່າຂອງຜັກ. ສ່ວນຖືວ່າເມັດພັນນີ້ ຕາມທີ່ວ່າໄດ້ນຳສະເໜີຫາທາງກະຊວງເນາະ, ເພິ່ນກໍຢາກສົ່ງເສີມໃຫ້ເຮົາຜະລິດຢູ່ພາຍໃນປະເທດເນາະ, ແຕ່ວ່າໃນເບື້ອງຕົ້ນມັນອາດຈະຈຳກັດແດ່ເນາະ, ເວົ້າເລື່ອງການຜະລິດມັນກໍຍັງຕອບສະໜອງບໍ່ໄດ້. ສະນັ້ນເຮົາຈະນຳເຂົ້າມາຈາກປະເທດເພື່ອນບ້ານ ແລ້ວກໍຕ່າງປະເທດຈຳນວນໜຶ່ງເນາະ. ແຕ່ວ່າໃນອະນາຄົດກໍຄິດວ່າຢາກຂະຫຍາຍແນວພັນຢູ່ບ້ານເຮົາເອງ, ກໍກຳລັງຈະທົດລອງປູກຢູ່ຕົ້ນຕາເວັນຫັ້ນກ່ອນ. ທ່ານນາງ ພອນສະຫວັນ ສິມມະໄລວົງ ອາຊີບຕົ້ນຕໍແມ່ນພະນັກງານ ແລະ ດຳເນີນທຸລະກິດການປູກຜັກຕົ້ນອ່ອນເປັນອາຊີບສຳຮອງໃນການສ້າງເສດຖະກິດຄອບຄົວ. ໃນນັ້ນເດືອນໜຶ່ງສາມາດສ້າງລາຍຮັບຈາກການຈຳໜ່າຍຜັກໄດ້ເຖິງ 15 ລ້ານກີບ, ເຊິ່ງເພິ່ນໄດ້ບອກໃຫ້ຮູ້ຕື່ມວ່າ ໄດ້ລົງທຶນເບື້ອງຕົ້ນປະມານ 50 ລ້ານກີບ, ໃນນັ້ນແມ່ນໄດ້ສ້າງໂຮງເຮືອນ, ຊື້ເຄື່ອງຈັກເພື່ອປະສົມດິນໃນການປູກຜັກ ແລະ ອື່ນໆ, ໂດຍມີການເອົາໃຈໃສ່ໃນແຕ່ລະຂັ້ນຕອນການປູກ, ກໍຄື ກ່ອນຈະປູກແມ່ນຕ້ອງໄດ້ນຳເອົາແນວພັນມາອະນາໄມ ແລະ ແຊ່ນ້ຳໜຶ່ງຄືນ. ຫຼັງຈາກນັ້ນຈຶ່ງເອົາແກ່ນແນວພັນໄປອົບເພື່ອເກີດຄວາມຮ້ອນ, ຈຶ່ງຈະເຮັດໃຫ້ໄດ້ຜົນຜະລິດທີ່ດີ. ຈາກນັ້ນຈຶ່ງກວດເບິ່ງເມື່ອມີໜໍ່ ຈຶ່ງນຳເອົາໄປປູກໃສ່ດິນທີ່ກຽມໄວ້ ແລ້ວອົບໄວ້ປະມານ 4 ວັນ, ຫົດນ້ຳເປັນປະຈຳ ແລະ ນຳອອກມາຖືກແສງແດດ. ລວມແລ້ວ 7 ວັນກໍສາມາດຕັດຂາຍໄດ້. ມາຮອດປັດຈຸບັນກໍຖືໄດ້ວ່າ ການດຳເນີນທຸລະກິດຂອງເພິ່ນແມ່ນມີການຂະຫຍາຍຕົວ ເປັນທີ່ຍອມຮັບຂອງສັງຄົມ ກໍຄືຜູ້ບໍລິໂພກເປັນຢ່າງດີ. ຖືວ່າຜັກຕົ້ນອ່ອນເນາະ ໃນເບື້ອງຕົ້ນນີ້ ກໍຄິດວ່າເຮົາກໍເປັນຜູ້ທຳອິດຂອງລາວທີ່ຜະລິດຜັກພວກນີ້ ເພາະວ່າໃນເບື້ອງຕົ້ນທີ່ວ່າເຮົາເຂົ້າໄປພົວພັນກັບກະຊວງກະສິກຳປ່າໄມ້ ເພິ່ນກໍໄດ້ລົງມາກວດ ເພິ່ນກໍເວົ້າວ່າເພິ່ນກໍບໍ່ເຄີຍເຫັນຜັກປະເພດນີ້ຢູ່ໃນບ້ານເຮົາ ເພິ່ນກໍໄດ້ຖາມຕົວຂ້າພະເຈົ້າເອງວ່າໄດ້ຮຽນມາທາງດ້ານນີ້ບໍ່ ແຕ່ວ່າຂ້າພະເຈົ້າບໍ່ໄດ້ຮຽນດ້ານນີ້ເນາະ ເພາະວ່າຮຽນຈົບທາງດ້ານບັນຊີການເງິນມາຈາກຫວຽດນາມ ແຕ່ວ່າຍ້ອນຄວາມອາໄສມັກຮັກເນາະ ຈຶ່ງເກີດມີແນວຄວາມຄິດຢາກເຮັດໂຕນີ້ຂຶ້ນມາ ກໍຖືວ່າເຮົາກໍເປັນຜູ້ທຳອິດຂອງລາວທີ່ໄດ້ຮັບໃບຢັ້ງຢືນມາດຕະຖານກະສິກຳອິນຊີລາວ ກ່ຽວກັບຜັກຕົ້ນອ່ອນ. ປັດຈຸບັນກໍມີຫຼາຍຄົນທີ່ວ່າກໍເຮັດຢູ່ ແຕ່ວ່າເຮົາກໍບໍ່ຮູ້ວ່າຄຸນນະພາບມັນເປັນແນວໃດ. ເຈົ້າເນາະ ກໍທ້າຍສຸດນີ້ກໍຝາກເຖິງຜູ້ບໍລິໂພກ ຫຼືວ່າຜູ້ຊົມໃຊ້ ກໍໂດຍສະເພາະລູກຄ້າທັງຫຼາຍເນາະ ກໍຂອບໃຈໃນໄລຍະທີ່ຜ່ານມາທີ່ວ່າໄດ້ເລືອກໃຊ້ຜະລິດຕະພັນຂອງພວກເຮົາເນາະ ກໍຖືວ່າຂອບໃຈຫຼາຍໆ ແລ້ວກໍຄັນວ່າທ່ານຜູ້ໃດທີ່ວ່າມີຄວາມສົນໃຈ ກໍສາມາດສັ່ງຊື້ຜ່ານພວກເຮົາໄດ້ ຫຼືວ່າອາດຈະມາເບິ່ງສະຖານທີ່ປູກຂອງພວກເຮົາກໍໄດ້ ຫຼືວ່າອາດຈະສັ່ງຊື້ຜ່ານ ຢູ່ທີ່ບ້ານນັ້ນ ບ້ານຫົວຊ້າງເນາະ ເມືອງນາຊາຍທອງ ກໍສາມາດແວະຊື້ຢູ່ທີ່ນີ້ໄດ້ເລີຍເນາະ ຫຼືວ່າຈະໂທມາຫາພວກເຮົາກໍໄດ້ເນາະ ຄັນວ່າບໍ່ສະດວກມາສະຖານທີ່ແຫ່ງນີ້. ເບີໂທແມ່ນ 55113467 ແລ້ວກໍເບີ 55621424 ເຈົ້າ. ທ່ານຜູ້ຊົມ, ດ້ວຍຄວາມມັກຮັກ ແລະ ຄວາມດຸໝັ່ນເອົາໃຈໃສ່ ຈຶ່ງເປັນແຮງຜັກດັນໃນການສ້າງເສດຖະກິດຄອບຄົວ, ເຮັດໃຫ້ທຸລະກິດດຳເນີນໄປດ້ວຍດີ, ມີຜົນກຳໄລທີ່ເພິ່ງພໍໃຈ ແລະ ກາຍເປັນອາຊີບສຳຮອງທີ່ໜ້າສົນໃຈ. ຖ້າທ່ານໃດຫາກສົນໃຈ ກໍສາມາດໄປພົວພັນຂໍ້ມູນນຳເພິ່ນໄດ້ ຢູ່ທີ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງເພິ່ນກໍມີແຜນຢາກຂະຫຍາຍຜູ້ຮ່ວມໃນການປູກຜັກຕົ້ນອ່ອນເພື່ອສຸຂະພາບນຳອີກ.